ແລະ ສຳລັບຊຸດນີ້ກໍຄືຊຸດປະຍຸກ ເຊິ່ງຕັດຫຍິບເບື້ອງເພື່ອອວດທັນກັບຍຸກກັບສະໄໝໃນຊຸມື້ນີ້ ເຊິ່ງການປະດັບປະດາ ຫຼືວ່າການເອຍ້ອງ ເຊິ່ງຕ້ອງແບບກະມຸ້ຍ ແບບຣີມ ເບືອເດ ເປັນເລື່ອງບຸນ ເບືອເດມັກແນນີ້ ເບືອເດແຍງ ເບືອເດບຸນເນາະ ມື້ສະກີ້. ເຈົ້າ ຕໍ່ໄປ ໝາຍເລກ 4 ນາງຮຽວ ໄຊຍະສິດ ມາຈາກບ້ານແຟງ ຊຸດກະມຸມິດ ແລະ ສຳລັບຊຸດກະມຸມິດນີ້ກໍຕ້ອງເບິ່ງມຸຍແຊງ ຍັດດາພວງເຜົ່າກະມຸ ເຊິ່ງການແຕ່ງລາວແຕ່ງເພງ ຫຼືວ່າການເສຍຊີວິດ ກໍເໝືອນເຜົ່າກະມຸທົ່ວໄປ ດາພວງແຂວງອຸດົມໄຊ ແຕ່ວ່າການໂຊ ການມ່ວນກໍຄືແຕກຕ່າງຢູ່ໃນຮຽງເອງ. ຕໍ່ໄປ ໝາຍເລກ 5 ນາງພຸດ ທິດາພອນ ມາຈາກບ້ານຮຽວສາ ມາໃນຊຸດປະຍຸກ. ເຈົ້າ ສຳລັບຊຸດຍຸກນີ້ກໍຕັດຫຍິບເຄື່ອງ ກໍຈະການປະຍຸກແດ່ ແລ້ວກໍຕ້ອງຄົງຄວາມທີ່ວ່າເມື່ອຊຸດດັ້ງເດີມແດ່ ໂດຍສະເພາະກໍເມື່ອການກັນຮູບ ການປະດັບ ກໍຈະຄົງຄວາມເໝືອນກະມຸເໝືອນຣີມ ແລະ ສາມາດເສວະນາງານແກ້ວງານນອກເມືອງ ຈະເມືອງານການເມ່ນເລື່ອງ ຫຼືວ່າຢູ່ງານສຳຄັນຕ່າງໆ ເອກຊົນເຜົ່າກະມຸນີ້ ຫຼືວ່າມາຊົນເຜົ່າດາພວງປະເທດລາວຢູ່ເມືອງຍອງ. ແລະ ລາງວັນນີ້ກໍມອບໃຫ້ນາງສາວ ເຊິ່ງເລືອກເອງ ຍ່າງດາຊຸດປະຍຸກແດ່ ແລ້ວກໍຊຸດດັ້ງເດີມແດ່ ເບຍບໍ່? ຂໍສຽງເກີນຕ້ອນຕີແດ່. ດົນຕີໂລຍການບໍ່? ຊຸດລະເວດຈາກບ້ານໜອງແມງດາ. ໝາຍເລກ 4 ນ້ອງນາງມະນີລາ ເກດໂມລາ ມາໃນຊຸດກະມຸຣອກເມືອງຮຸນ ບ້ານແຟນ ຊົງເຜົ່າມາເດີ. 5 ນາງປະວີນາ ວິທະຈັກ ຊຸດປະຍຸກຈາກບ້ານນາມີ. ໝາຍເລກ 6 ນາງປານທິບ ມີຍາສັງ ຈາກບ້ານລະສິດ ມາໃນຊຸດປະຍຸກ. 7 ນາງພັດສະດີ ບອດມະນີ ຊຸດປະຍຸກຈາກບ້ານນາບານນ້ອຍ. ນາງວັນນີ ດວງມາລາ ຊຸດດັ້ງເດີມບ້ານວຽງສາ. ຕໍ່ມາ ນາງນ້ຳຝົນ ມະນີໂຊກ ຊຸດປະຍຸກຈາກບ້ານດອນໄຊ. ແລະ ນາງທຽບ ທິບ ມາໃນຊຸດປະຍຸກບ້ານແຟນ ນາງທິດາພອນ ມາໃນຊຸດປະຍຸກບ້ານວຽງສາ. ເຈົ້າ ແລະ ອັນດັບສຸດທ້າຍນີ້ກໍຂໍຂອບໃຈສຳລັບຊຸດງົດງາມທີ່ນ້ອງນາງສາວເພິ່ນໄດ້ໃສ່ ກໍຄືຮ້ານເຜົ່າກະມຸ ຮ້ານເສື້ອຜ້າເຜົ່າກະມຸ ນາງພິມມະສອນ ຈາກທານີໄຊ ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ແລ້ວກໍເພິ່ນໄດ້ອຸປະຖຳຊຸດເປັນມູນຄ່າ 12 ລ້ານກວ່າກີບ 18 ຊຸດ. ຂໍຮຽນເຊີນເພິ່ນຂຶ້ນທາງດ້ານໜ້າເວທີ ເພື່ອຖ່າຍຮູບລວມເປັນທີ່ລະລຶກຮ່ວມກັບນ້ອງ. ເຈົ້າ ແລະ ພິເສດເນາະ ກໍຄືທາງຮ້ານເສີມສວຍ ນາງກອງລາດ ດອນແກ້ວ ເມືອງໄຊ ແຂວງອຸດົມໄຊ ທີ່ໄດ້ໃຫ້ການສະໜັບສະໜູນແຕ່ງໜ້າໃຫ້ແກ່ນ້ອງໆ ກໍມູນຄ່າ 3 ລ້ານກວ່າກີບ ແລະ ຍັງມີຮ້ານເສື້ອຜ້ານາງແສງດາລາ ພິລາວັດ ບ້ານແດງ ທີ່ໄດ້ອຸປະຖຳເປັນມູນຄ່າ 750,000 ກີບ ແລະ ທີ່ສຳຄັນໄປກວ່ານັ້ນກໍຄື 12 ນ້ອງນາງສາວ. ເຈົ້າ ແລະ